ກ່າວເຖິງອານາຈັກສະຫວັນ, ເຊິ່ງເປັນສະຖານທີ່ທີ່ບໍ່ມີຜູ້ໃດເຄີຍໄປເຖິງນັ້ນ, ບໍ່ແມ່ນເລື່ອງງ່າຍ. ດ້ວຍເຫດນີ້, ພະເຢຊູຈຶ່ງເລີ່ມຕົ້ນດ້ວຍຖ້ອຍຄຳວ່າ, ອານາຈັກສະຫວັນປຽບເໝືອນ ແລະ ຊົງໃຊ້ຄຳອຸປະມາເພື່ອສັ່ງສອນເລື່ອງນີ້. ໃນພະຄຳຕອນນີ້, ພະເຢຊູກ່າວວ່າ, ອານາຈັກສະຫວັນປຽບເໝືອນຂຸມຊັບທີ່ເຊື່ອງໄວ້ໃນທົ່ງນາ. ເມື່ອຜູ້ໜຶ່ງພົບແລ້ວ, ກໍເຊື່ອງໄວ້ອີກ ແລະ ດ້ວຍຄວາມຍິນດີ, ຈຶ່ງໄປຂາຍທຸກສິ່ງທີ່ຕົນມີ ແລະ ຊື້ນາແປງນັ້ນ. ໃນສະໄໝນັ້ນ, ແຜ່ນດິນອິດສະຣາເອນມັກເປັນເສັ້ນທາງຜ່ານຂອງສົງຄາມທີ່ເກີດຈາກຊົນຊາດໃຫຍ່ໆທີ່ຢູ່ອ້ອມຮອບ. ເມື່ອເກີດສົງຄາມ, ຜູ້ຄົນຈຶ່ງຕ້ອງຮີບເກັບຂອງສຳຄັນ ແລະ ຫຼົບໜີ. ຈາກນັ້ນຈຶ່ງກັບຄືນມາພາຍຫຼັງ. ແນວໃດກໍຕາມ, ສິ່ງທີ່ສຳຄັນທີ່ສຸດສຳລັບພວກເຂົາຄືຊັບສິນ. ການຫຼົບໜີພ້ອມກັບຊັບສິນຈຳນວນຫຼາຍເປັນເລື່ອງອັນຕະລາຍຢ່າງຍິ່ງ. ດັ່ງນັ້ນ, ຜູ້ມີຊັບສິນຈຶ່ງມັກຝັງຊັບສິນຂອງຕົນໄວ້ໃນດິນ, ໃນບ່ອນທີ່ມີແຕ່ຕົນເອງເທົ່ານັ້ນທີ່ຮູ້. ຖ້າພວກເຂົາປະສົບເຫດການທີ່ບໍ່ຄາດຄິດໃນສົງຄາມ ແລະ ບໍ່ສາມາດກັບຄືນມາໄດ້, ຊັບສິນທີ່ຝັງໄວ້ນັ້ນກໍຈະຖືກປະຖິ້ມ ແລະ ຖືກລືມໄປຕະຫຼອດການ. ຄຳອຸປະມາເລື່ອງອານາຈັກສະຫວັນທີ່ພະເຢຊູຊົງກ່າວນັ້ນ ເລີ່ມຕົ້ນຈາກບໍລິບົດນີ້. ມື້ໜຶ່ງ, ຊາວນາຜູ້ໜຶ່ງກຳລັງເຮັດວຽກຢູ່ໃນທົ່ງນາ, ໄດ້ຄົ້ນພົບຂຸມຊັບອັນມະຫາສານທີ່ຖືກຝັງໄວ້ໃນດິນ. ຂຸມຊັບນັ້ນອາດເປັນຂອງຜູ້ທີ່ເຄີຍຝັງໄວ້ ແລະ ຖືກລືມໄປແລ້ວ. ຖ້າລາວຂຸດມັນຂຶ້ນມາ, ຄົນອ້ອມຂ້າງອາດຈະຮັບຮູ້ໄດ້. ດັ່ງນັ້ນ, ລາວຈຶ່ງຕັດສິນໃຈຂາຍຊັບສິນທັງໝົດທີ່ມີເພື່ອຊື້ທົ່ງນາແຫ່ງນັ້ນ. ເມື່ອລາວຊື້ທົ່ງນາແລ້ວ, ຂຸມຊັບທັງໝົດໃນນາກໍຕົກເປັນຂອງລາວໂດຍຊອບທຳ. ແລ້ວເລື່ອງນີ້ກ່ຽວຂ້ອງກັບອານາຈັກສະຫວັນແນວໃດ? ມີຊາຍຄົນໜຶ່ງມາຫາພະເຢຊູ ແລະ ທູນຖາມວ່າ, ອາຈານຜູ້ປະເສີດ, ຂ້ານ້ອຍຈະຕ້ອງເຮັດປະການໃດ ຈຶ່ງຈະໄດ້ຊີວິດນິລັນດອນ? ພະເຢຊູຊົງກ່າວເຖິງພະບັນຍັດ 10 ປະການ ແລະ ຊົງສັ່ງໃຫ້ລາວປະພຶດຕາມ. ຊາຍຜູ້ນັ້ນທູນວ່າ, ຂ້ານ້ອຍໄດ້ຖືຮັກສາສິ່ງເຫຼົ່ານີ້ທຸກຂໍ້ຕັ້ງແຕ່ເປັນເດັກນ້ອຍມາ. ພະເຢຊູຈຶ່ງກ່າວວ່າ, ຖ້າເຊັ່ນນັ້ນ, ຈົ່ງໄປຂາຍທຸກສິ່ງທີ່ທ່ານມີ, ແຈກຢາຍໃຫ້ຄົນຍາກຈົນ, ແລ້ວຈຶ່ງຕາມເຮົາມາ. ເໝືອນດັ່ງຊາວນາທີ່ເຫັນຄຸນຄ່າຂອງຂຸມຊັບໃນທົ່ງນາ ແລະ ຍອມຂາຍທຸກສິ່ງເພື່ອໄດ້ມັນມາຄອບຄອງ, ພະເຢຊູກຳລັງສອນລາວວ່າ, ຖ້າລາວປາດຖະໜາຊີວິດນິລັນດອນ, ລາວຕ້ອງຍອມສະຫຼະສິ່ງທີ່ມີ, ແບ່ງປັນແກ່ຜູ້ຂັດສົນ ແລະ ຕິດຕາມພະອົງ ຜູ້ຊົງເປັນຊີວິດ ແລະ ຊີວິດນິລັນດອນ. ແຕ່ຊາຍຜູ້ນັ້ນມີຊັບສິນຫຼາຍ ແລະ ບໍ່ຍອມສະຫຼະສິ່ງເຫຼົ່ານັ້ນ, ຈຶ່ງເກີດຄວາມເສົ້າໃຈ ແລະ ຈາກພະເຢຊູໄປ. ພີ່ນ້ອງທັງຫຼາຍ, ຜູ້ທີ່ພົບຂຸມຊັບໃນທົ່ງນາ ຍ່ອມເຫັນຄຸນຄ່າຂອງມັນ ແລະ ບໍ່ເສຍດາຍທີ່ຈະແລກທຸກສິ່ງເພື່ອໃຫ້ໄດ້ມັນມາ. ແຕ່ຊາຍຜູ້ທີ່ທູນຖາມພະເຢຊູເລື່ອງຊີວິດນິລັນດອນນັ້ນ ບໍ່ໄດ້ຕະໜັກເຖິງຄຸນຄ່າຂອງພະເຢຊູ, ຈຶ່ງບໍ່ສາມາດປ່ອຍວາງສິ່ງທີ່ຕົນມີ ແລະ ຫັນຫຼັງໃຫ້ພະອົງ. ເມື່ອພະເຢຊູຊົງກ່າວເຖິງອານາຈັກສະຫວັນຜ່ານຄຳອຸປະມາ, ເຮົາຈຶ່ງສາມາດເບິ່ງເຫັນອານາຈັກນັ້ນໄດ້ຊັດເຈນຫຼາຍຂຶ້ນ. ດັ່ງນັ້ນ, ເມື່ອເຮົາໄດ້ຍິນຖ້ອຍຄຳເຫຼົ່ານີ້ແລ້ວ, ເຮົາຕ້ອງຕັດສິນໃຈຢ່າງໜັກແໜ້ນວ່າ ການສະແຫວງຫາອານາຈັກຂອງພະເຈົ້າ ແລະ ການຕິດຕາມພະເຢຊູ ຈະຕ້ອງເປັນສິ່ງທີ່ສຳຄັນທີ່ສຸດໃນຊີວິດຂອງເຮົາ, ຍິ່ງກວ່າສິ່ງອື່ນໃດທີ່ເຮົາຮັກ ແລະ ຍຶດຖື.